ເລີດ ເລີດ ເລີດ. ໂອ້ໂຫ ຈະໃຊ້ຄຳວ່າເລີດ ເລີດ ແບບນີ້ກະຄືຈະບໍ່ແປກເນາະທຸກຄົນ. ລ່າສຸດນະ ນານາຊາດຍົກຍ້ອງໃຫ້ສົງການໄທໄປທົ່ວໂລກເລີຍຈ້າ ເພາະວ່າລ່າສຸດເນາະ ຖະໜົນສີລົມກະແຕກເນາະທຸກຄົນ ເພາະວ່າຜູ້ຄົນນະບໍ່ສາມາດທີ່ຈະເຂົ້າໄດ້ ເນື່ອງຈາກວ່າມັນຫຼາຍນັ້ນເອງນະຄະທຸກຄົນຂາ. ແບບເປີດແຄ່ບໍ່ກີ່ມື້ ສອງສາມມື້ ຄົນເກືອບນັບລ້ານທີ່ເຂົ້າໄປທ່ຽວຖະໜົນສີລົມ ໄປຫຼິ້ນນ້ຳຢູ່ຖະໜົນສີລົມນັ້ນເອງ. ໜຶ່ງໃນນັ້ນກໍຄືມີຊາວຟີລິບປິນເນາະທຸກຄົນ ເຮັດໃຫ້ປະເທດໄທ ແລ້ວກໍຖະໜົນສີລົມເປັນທີ່ຮູ້ທົ່ວໂລກກັນເລີຍຄ່ະ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄ່ະ. ວັນນີ້ອອນກໍຈະມາເວົ້າເຖິງເລື່ອງລາວເນາະ ທີ່ວ່າສົງການໄທດັງໄກທົ່ວໂລກເນາະ ກະບໍ່ແປກເນາະທຸກຄົນ ເພາະວ່າຫຼາຍໆປະເທດເນາະ ຢາກເຂົ້າມາທ່ຽວປະເທດໄທ ເພາະວ່າເປັນແບບນີ້ນີ້ເອງເນາະ. ກະບໍ່ແມ່ນຊິວ່າໄດ້ວ່າແຄ່ຄົນໄທຢ່າງດຽວ ບໍ່ວ່າຈະເປັນຟີລິບປິນ ອາເມລິກາ ແລ້ວກໍຫຼາຍໆປະເທດເນາະ ທີ່ວ່າເຂົາເຂົ້າມາທ່ຽວ ເພາະວ່າເຂົາຮູ້ວ່າປະເທດໄທອະທ່ຽວມ່ວນແນ່ນອນ. ຖ້າສົງການ ບາງຄົນນະມາທ່ຽວສົງການໂດຍສະເພາະ ເພາະວ່າມັນໄດ້ຫຼິ້ນໄດ້ກິນ ແບບໄດ້ຫົວໄດ້ປະແປ້ງຜູ້ສາວຜູ້ບ່າວເນາະທຸກຄົນຂາ. ອອນກະມາໃນທີມທີ່ວ່າແບບສົດໃສແດ່ເດີຄ່ະທຸກຄົນຂາເນາະ ເນື່ອງຈາກວ່າມື້ນີ້ກະຢາກໄປຫຼິ້ນນ້ຳນະຄະທຸກຄົນເນາະ ຈະພາຫຼານໆໄປຫຼິ້ນນ້ຳນັ້ນເອງນະຄະ. ນີ້ເນາະ ກໍຈະມີ ເລີດ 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 ນານາຊາດຍົກຍ້ອງສົງການໄທ ດຶງຄວາມສົນໃຈທົ່ວໂລກນັ້ນເອງ. ໂອ້ ບອກໄດ້ເລີຍວ່າ ສົງການສີລົມປີ 69 ປິດສາກແລ້ວ ລວມຜູ້ເຂົ້າຮ່ວມງານທັງໝົດ 3 ວັນ 652,974 ຄົນ. ປາດ ທຸກຄົນ ອີ່ຫຍັງຊິວ່າຂະໜາດນີ້ເນາະ. ອອນບອກວ່າ ອອນຄິດວ່າໜ້າຈະເຂົ້າຫຼາຍກວ່ານີ້ນະ ຄິດວ່ານະ ເພາະວ່າມັນຫຼາຍແຮງເລີຍທຸກຄົນ. ຜູ້ໃດໄປກໍຖະໜົນສີລົມເດີ ຜູ້ໃດໄປກໍຖະໜົນສີລົມ ບໍ່ວ່າຈະເປັນຄົນລາວ ຄົນໄທ ຄົນມຽນມາ ຄົນຕ່າງປະເທດເນາະ ທີ່ວ່າເຂົ້າມາທ່ຽວຫັ້ນນະ. ຄົນລາວກໍໄດ້ຫຼາຍຄົນໄດ້ທີ່ຊວນໄປ ແຕ່ວ່າອອນບໍ່ໄດ້ໄປ ເນື່ອງຈາກວ່າມີເຫດການທີ່ວ່າມັນເກີດຂຶ້ນ ກໍເລີຍບໍ່ໄດ້ໄປເນາະທຸກຄົນ. ມື້ນີ້ກໍເລີຍຈະພາຫຼານໄປ ແຕ່ບໍ່ຮູ້ວ່າຊິໄປຖະໜົນໃສ ຍັງຄິດຢູ່ທຸກຄົນຂາ. ແລ້ວກໍອອນໄດ້ເຂົ້າໄປເບິ່ງໃນຄລິບໜຶ່ງເນາະ ເປັນໄວຣັລເນາະທຸກຄົນ ອີ່ຫຍັງ ເຂົາເອີ້ນຫຍັງ ໄວຣັລທີ່ແບບວ່າຊາວຟີລິບປິນເນາະ ທີ່ວ່າມາທ່ຽວສົງການໄທໂດຍສະເພາະ. ໂອ້ຍ ລາວຍ່າງແບບເໝືອນເດີນພົມແດງ ເໝືອນເດີນໃນເວທີອີ່ຫຍັງສັກຢ່າງເນາະ ເວລາລາວຍ່າງເຂົ້າຖະໜົນສີລົມຫັ້ນນະ. ໂອ້ ແບບ ຫວາຍກໍງາມໆ ທຸກຄົນຂາ. ດຽວໄປເບິ່ງຄລິບສັ້ນໆນຳກັນຄ່ະ ເພາະວ່າເພິ່ນກະເຮັດອັນແອບຝາກເນາະທຸກຄົນ. ດຽວໄປເບິ່ງພ້ອມກັນເລີຍຄ່ະ. ນີ້ທຸກຄົນ ນີ້ເລີຍ ຫວາຍຕະຫຼອດທາງນະ. ໄດ້ຄລິບໜຶ່ງນີ້ ໂອ້ຍ ທ່າເຕັ້ນ ທ່າເຕັ້ນລົດແຫ່ ເຕັ້ນໄດ້ເບິດອະ ປາດ ພຸ້ນນະ. ເລີດອີ່ຫຼີອະ. ສຸດຍອດນະທຸກຄົນ. ປາດ ອະລັງການສຸດໆເນາະ. Hello Thailand. ແຟນຄລັບກະຫຼາຍພ້ອມ. ນີ້ແຫຼະທຸກຄົນຄ່ະເນາະ ເຮັດໃຫ້ທົ່ວໂລກເຂົາຮູ້ຈັກວ່າປະເທດໄທນະ ບໍ່ໄດ້ມີດີແຄ່ຊື່ເນາະ ກໍຄືທັງວັດທະນະທຳ ແລະກໍທັງຫຼາຍໆຢ່າງ ເຮັດໃຫ້ຂ້າງໆບ້ານບໍ່ສາມາດເຄລມໄດ້ ເຖິງວ່າຈະຈັດກ່ອນກໍແລ້ວແຕ່ ແຕ່ວ່າປະເທດໄທກໍຍັງໂດ່ງດັງທົ່ວໂລກຄືເກົ່າ ເພາະວ່າຫຼາຍໆປະເທດເນາະ ເຂົາກໍຢາກມາຫຼິ້ນຢູ່ປະເທດໄທ ບໍ່ວ່າຈະເປັນທີ່ສຳຄັນ ແລ້ວກໍທີ່ດັງໆເນາະ ໃນປະເທດໄທ ໃນກຸງເທບມະຫານະຄອນ ຫຼືວ່າຕ່າງຈັງຫວັດທີ່ແບບດັງໆຫັ້ນນະ ເຂົາຈັດເນາະ. ທີ່ສຳຄັນທີ່ອັນນັ້ນກໍຄືເຂົ້າຮົ່ມສະໄບ ທ່ຽວສົງການໄທ ທຸກຄົນຄິດເອົາວ່າມັນເລີດ ແບບເພີເຟັກຂະໜາດໃດ ວ່າຊິເປັນແນວໃດ. ແລະອອນກໍຄືເວົ້າເລີຍທຸກຄົນ ອອນກໍວ່າຊິໄປ ແຕ່ບໍ່ຮູ້ວ່າຊິໄປ ອອນ ຕອນນີ້ອອນຈະມີໃນອັນນັ້ນຫົວ ຄືໄອຄອນສະຫຍາມກັບຖະໜົນເຂົ້າສານເນາະທຸກຄົນ ອາດຈະໄປສອງບ່ອນ ແຕ່ກໍບໍ່ຮູ້ວ່າມັນຊິມ່ວນສ່ຳໃດ ບໍ່ອາດຈະພາຫຼານໆໄປນຳນັ້ນເອງນະຄະທຸກຄົນ. ອີກຢ່າງກໍເປັນມື້ສຸດທ້າຍ ຖ້າຜູ້ໃດມີບ່ອນດີໆ ກໍຢ່າລືມແນະນຳເດີຄ່ະທຸກຄົນຄ່ະເນາະ ວ່າພວກອອນ ແລະກໍຫຼານໆນະ ຈະໄປບ່ອນໃດທີ່ວ່າມັນມ່ວນສຸດໆເລີຍນະທຸກຄົນ ເພາະວ່າທີ່ສີລົມທີ່ວ່າຈະພາຫຼານໆໄປຫັ້ນກະ ເພິ່ນກະໄດ້ປິດໄປເປັນທີ່ຮຽບຮ້ອຍແລ້ວເນາະ ກະເຫຼືອແຄ່ຖະໜົນເຂົ້າສານ ແລ້ວກໍອີ່ຫຍັງ ໄອຄອນສະຫຍາມເນາະທຸກຄົນ ເຫຼືອສອງຢ່າງເນາະ ທີ່ວ່າຈະພາຫຼານໄປ ແຕ່ວ່າບໍ່ຮູ້ວ່າມີບ່ອນໃດອີກແດ່ ກໍຢ່າລືມແນະນຳອອນເດີຄ່ະ. ສຳລັບຄລິບນີ້ໄປເລີຍເດີຄ່ະ ຂໍຂອບຄຸນພີ່ໆ FC ທຸກທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ຄ່ະ. ພົບກັນໃໝ່ EP ໜ້າຄ່ະ ສະຫວັດດີຄ່ະ ບາຍບາຍ.